ໂທ້ ນ້ຳກຳລັງຂຶ້ນເລີຍ. ຂອງແຊບຂອງນົວເນາະ ເຫັດເນາະ ເຫັດບໍ່ຮູ້ຊື່ເດີພີ່ນ້ອງເອີຍ. ບັນຍາກາດຝົນນີ້ ເອົາເມຍສອງຄົນຄືຊິດີເນາະ. ວ່າບັນຍາກາດຝົນຕົກນີ້ ເອົາເມຍສອງຄົນຄືຊິດີເນາະ ມານອນກອດເນາະ. ໄດ້ຍິນຢູ່ບໍ່? ແກງໜໍ່ໄມ້ຕາມເຊັ່ນເຄີຍພີ່ນ້ອງເນາະ. ເຄື່ອງປຸງກະຄືວ່າແຫຼະ ແຊບຄືເກົ່າ ນົວຄືເກົ່າເນາະ ຜົມຫຼົ່ນຜົມບາງຄືເກົ່າ ແມ່ນບໍ່ຜູ້ສາວ? ແປ້ງນົວສອງຖົງ. ຍາກເນາະຄົນເຮົາເນາະ ມີເຂົ້າແລ້ວ ກິນເຂົ້າແລ້ວກໍຕ້ອງຢາກກິນອາຫານນຳ. ຖ້າມີອາຫານກໍບໍ່ມີເຂົ້າກໍບໍ່ແຊບເນາະ ຖ້າມີເຂົ້າບໍ່ມີອາຫານກໍກິນບໍ່ແຊບຄືເກົ່າເນາະ. ຕ້ອງມີເຂົ້າແລ້ວກໍມີອາຫານເນາະ ຈັ່ງກິນແຊບນະ. ໂອ້ ບໍ່ຄືງົວເນາະ ກິນແຕ່ຫຍ້າກໍອີ່ມແລ້ວແຫຼະເນາະ ບໍ່ມີເກືອແປ້ງນົວ ບໍ່ມີຊີ້ນ ບໍ່ມີຫຍັງກະກິນໄປງ່າຍໆເລີຍເນາະ. ເຈົ້າຢາກເປັນບໍ່ງົວບໍ່? ກິນສະບາຍ. ເຈົ້າຫັ້ນເປັນນົກຄວາຍ. ຢາກໃຫ້ທຸກຄົນລະວັງແດ່ເດີ ເພາະວ່າຊ່ວງນີ້ນະຝົນຕົກໜັກເນາະພີ່ນ້ອງ ແລ້ວກະນ້ຳກຳລັງມາເນາະ ແລ້ວກະຜູ້ໃດທີ່ຢູ່ຕິດແຄມນ້ຳເນາະ ຫຼືວ່າຕິດລິມໂຂງອີ່ຫຍັງ ແຄມຫ້ວຍແຄມຮ່ອງອີ່ຫຍັງກະລະວັງແດ່ເດີພີ່ນ້ອງເນາະ ໃຫ້ມີສະຕິເນາະ. ໂອ້ ພີ່ນ້ອງເອີຍ ຝົນຕົກເນາະ ຕັ້ງແຕ່ຄືນນີ້ສອດແຈ້ງເນາະ ແລ້ວກະຮອດຕອນເຊົ້າ ມື້ນີ້ນະ ເບິ່ງຊົງແລ້ວໜ້າຊິຕົກເບິດມື້ເລີຍແຫຼະພີ່ນ້ອງເນາະ. ນ້ຳແລ້ວກະຊິຂຶ້ນຫຼາຍແຫຼະ ເບິ່ງຊົງແລ້ວພີ່ນ້ອງເອີຍ. ຊ່ວງນີ້ເປັນຊ່ວງລະດູໜ້າຝົນຢູ່ແລ້ວເນາະ ນີ້ພີ່ນ້ອງ. ປາໂທ້ເນາະ ນ້ຳຊິຖ້ວມອີກບໍ່ນໍເນາະ. ສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄົນເນາະ. ສະບາຍດີບັນຍາກາດຍາມເຊົ້າເນາະ. ມື້ນີ້ກະຢູ່ແຕ່ເຮືອນນີ້ແຫຼະ ອອກໄປໃສບໍ່ໄດ້ເລີຍພີ່ນ້ອງ. ຈັກຊິໄປທາງໃດດີເນາະບາດນີ້ເນາະ. ວ່າຊິລົງໄປເຮັດບັດປະຈຳຕົວຢູ່ສະຫວັນເນາະ ຫຼືວ່າບັດປະຊາຊົນນະ. ວ່າຊິລົງໄປເຮັດຢູ່ສະຫວັນນະເຂດພຸ້ນລະ ແຕ່ວ່າອາກາດກະຝົນຕົກພີ່ນ້ອງເນາະ. ແຕ່ກະຍັງບໍ່ແນ່ໃຈເນາະວ່າຢູ່ສະຫວັນເຂົາເຈົ້າເຮັດຫຼືບໍ່ເນາະ ແຕ່ວ່າໄດ້ຍິນຂ່າວໆ ຖາມໝູ່ຄູ່ເນາະ ເຂົາເຈົ້າວ່າເຮັດຢູ່ນະພີ່ນ້ອງ. ຕອນນີ້ກໍເລີຍຟ້າວຢາກໄດ້ດ່ວນເນາະ. ນີ້ເຮືອນຊານຂອງບ່າວລາເອັກເນາະ ມັນປຽກໝົດເນາະ. ສັງກະສີນີ້ກະຟອມຂະໜາດເລີຍທຸກຄົນ ນີ້ເນາະ. ບ່າວລາເອັກຫາກະມຸງໃໝ່ໆເນາະ. ນີ້ປະມານຢູ່ ຫາກະຢູ່ໄດ້ປະມານປີໜຶ່ງເນາະ. ສັງກະສີຮົ່ວແຫຼະພີ່ນ້ອງເອີຍ ເບິ່ງນີ້ ນ້ຳໄຫຼແຫຼະນີ້ ຕ້ອງໄດ້ປ່ຽນໃໝ່ອີກແລ້ວນີ້. ເຫັນບໍ່ນີ້ ມັນໄຫຼຕະຫຼອດ ແລ້ວກະມັນຖືກໄມ້ນີ້ ໄມ້ ແລ້ວກະມັນຈະດອກງ່າຍ ແລ້ວກະມັນເນົ່າເປື່ອຍໄດ້. ໂອ້ ສັງກະສີຊຸມື້ນີ້ຟອມຂະໜາດເລີຍ ເບິ່ງ ປຽກໝົດເລີຍເນາະ. ຍອມເລີຍເນາະ ສັງກະສີຫວຽດນາມເຮັດຊຸມື້ນີ້ໂຄດປອມເລີຍພີ່ນ້ອງເນາະ. ມຸງໄດ້ມາຮອດປີໜຶ່ງກະມັນຮົ່ວແລ້ວ ມັນຂາດແລ້ວ ຖືກລົມພັດໜ້ອຍດຽວກະມັນຈີກແຫຼະພີ່ນ້ອງເອີຍ. ບາງຂະໜາດເລີຍເນາະ ແຕ່ວ່າຂາຍບັກແພງໆ ແຜ່ນໜຶ່ງ 60 70 ພັນ ໂອ້ ຕາຍແລ້ວເນາະ. ເບິ່ງເນາະ ໂອ້ ທັນຍາກຳລັງເຕັ້ນ ເພິ່ນອາບນ້ຳແຕ່ເຊົ້າເນາະ ອາບນ້ຳແຂ່ງຝົນນີ້ແຫຼະ ແຖວເຮືອນນີ້ແຫຼະ ອາບນ້ຳຝົນນີ້ແຫຼະ. ປ່ຽນຊົງເສື້ອແລ້ວກະເຕັ້ນບາດນີ້ເນາະ. ເດັກນ້ອຍອາຍຸສ່ຳນີ້ເນາະ ໂຄດມີຄວາມສຸກເນາະ ແບບ ແລະກະມື້ນີ້ພີ່ນ້ອງ ບໍ່ມີຫຍັງກິນເລີຍເນາະ. ໂອ້ ຍັງບໍ່ທັນໄດ້ກິນເຂົ້າເຊົ້າເລີຍເນາະ ຈັກຊິຫາກິນຫຍັງພີ່ນ້ອງ. ບັນຍາກາດຝົນຈັ່ງຊີ້ເນາະ ຖ້າເກີດວ່າຝົນເຊົາກະໄປຫາໜໍ່ໄມ້ ໄປຫາເຫັດກະພໍໄດ້ກິນຢູ່ເນາະ. ແຕ່ນີ້ຝົນຕົກຈັ່ງຊີ້ນະ ຕົກຕັ້ງແຕ່ເຊົ້າຮອດແລງຮອດຄ່ຳເນາະ ຈັກຊິໄປຫາໃສໄດ້ເນາະ ຈັກຊິອອກໄປໃສແດ່ໄດ້ນະພີ່ນ້ອງ. ຍາກອີ່ຫຼີເນາະ ຄັນບັນຍາກາດຝົນຕົກຈັ່ງຊີ້ເນາະ ບໍ່ຄືອາກາດຮ້ອນເນາະ. ອາກາດຮ້ອນໜ້າແລ້ງນີ້ກະໂອເຄ ຝົນເຊົານີ້ໄປຫາກິນ ໄປນັ້ນໄປນີ້ໂອເຄຢູ່ເນາະ. ເບິ່ງລົດຈັກກະປະໃຫ້ຝົນລ້າງໃຫ້ເລີຍເນາະ. ນີ້ເຈົ້າຂອງປະໃນນ້ຳຝົນ ຝົນຕົກປຽກຕະຫຼອດ ແລ້ວກະໃຫ້ມັນລ້າງເລີຍ ລ້າງສະອາດແລ້ວຈຶ່ງຄ່ອຍເອົາໄປໄວ້ ຈູງໄປໄວ້ໃນກອງຕາລາງເຮືອນເນາະ. ດຽວບ່າວລາເອັກນະ ຊິພາພີ່ນ້ອງໄປເບິ່ງນ້ຳເນາະພີ່ນ້ອງເອີຍເນາະ. ນ້ຳກຳລັງຂຶ້ນເນາະ ເພາະວ່າຝົນຕົກໜັກອີ່ຫຼີເນາະ ຕົກຕັ້ງແຕ່ຄືນນີ້ແຫຼະເນາະ ແລ້ວກະຕໍ່ມາຕໍ່ອີກ ຕອນເຊົ້ານີ້ກໍຍັງບໍ່ຢຸດເນາະ ຝົນກໍໄດ້ ເບິ່ງເນາະ. ອັນນີ້ແມ່ນນ້ຳຂ້າງເຮືອນຂອງບ່າວລາເອັກເນາະ. ນີ້ ໂອ້ໂຕ ພີ່ນ້ອງເອີຍເນາະ ເຫັນບໍ່? ນີ້ ປາໂຕ ນ້ຳກຳລັງຂຶ້ນເລີຍເນາະ. ນ້ຳກຳລັງຂຶ້ນເລີຍພີ່ນ້ອງເອີຍເນາະ. ຫ້ວຍນີ້ແມ່ນໄຫຼເຂົ້າສູ່ຮອດເຊນັ້ນ ເຊໂປນເນາະ ເຊບັ້ງຫຽງເນາະ ນ້ຳຫ້ວຍໂຕນີ້ເນາະ. ມັນກໍໄຫຼອອກສອດອັນເຊທີ່ໄຫຼຈາກບ້ານດົງຫັ້ນນະ ເຊຄົວອູ່ນະພີ່ນ້ອງເນາະ. ໄຫຼຮອດເຊໂຕນັ້ນ ແລະ ເຊໂຕນັ້ນໄຫຼໄປຮອດເຊບັ້ງຫຽງ ເຊບັ້ງຫຽງກໍໄຫຼໄປຮອດອັນເຊໂດນ ແລ້ວກໍແມ່ນ້ຳຂອງພຸ້ນແຫຼະເນາະ. ມາຕູ້ ບັນຍາກາດຝົນເນາະ. ໃຜກໍຢູ່ແຕ່ເຮືອນແຫຼະພີ່ນ້ອງເນາະ ອອກໄປໃສບໍ່ໄດ້ເລີຍແຫຼະ. ແຕ່ກ່ອນນະ ຕອນທີ່ບ່າວລາເອັກເນາະ ຍັງບໍ່ທັນມີຫ້ອງນ້ຳເນາະ ບັນຍາກາດຝົນຕົກຈັ່ງຊີ້ພີ່ນ້ອງເອີຍ ອູ້ ໂຄດລຳບາກເລີຍເນາະ. ບໍ່ຮູ້ວ່າເຈົ້າຊິໄປຖ່າຍໜັກຖ່າຍເບົາຢູ່ໃສເນາະ. ແລ້ວກະແຖວນີ້ປ່າກະມັນໄກເນາະພີ່ນ້ອງ ຢູ່ທາງພຸ້ນເນາະ ໄກກະປ່າມັນໂລ່ງແດ່ເນາະ ເພື່ອຊິໄປຖ່າຍ. ແລ້ວກະແຕ່ກ່ອນນະ ຍັງບໍ່ທັນມີຫ້ອງນ້ຳ ກະເອົາຖົງຢາງກວມຫົວເນາະ ແລ້ວກະຖ່າຍຢູ່ປ່າພີ່ນ້ອງ ບໍ່ຈັກຍຸງບໍ່ຈັກຫີນເນາະ ກັດດາກ ໂອ້ຍ ພີ່ນ້ອງເອີຍ. ແຕ່ຕອນນີ້ກະບ່າວລາເອັກໄດ້ມີຫ້ອງນ້ຳແລ້ວເນາະ ເປັນຜູ້ໃຫຍ່ໃຈດີຈາກເມືອງນອກເນາະ ຢູ່ອາເມລິກາເນາະ ເພິ່ນເບິ່ງຄລິບບ່າວລາເອັກ ແລ້ວກະເຫັນບ່າວລາເອັກທຸກຍາກ ບໍ່ມີຫ້ອງນ້ຳ ເວລາຝົນຕົກກະໄປຖ່າຍໄປຫຍັງກະພຸ້ນຢູ່ປ່າພຸ້ນແຫຼະເນາະ. ເພິ່ນກະເລີຍອັນເຮັດຫ້ອງນ້ຳໃຫ້ນະພີ່ນ້ອງ ເຮັດຫ້ອງນ້ຳໃຫ້ບ່າວລາເອັກເນາະ ສະບາຍໄດ້ຖ່າຍເນາະ. ກະຂອບໃຈເພິ່ນແຫຼະ ສຳລັບຊາດນີ້ບ່າວລາເອັກບໍ່ລືມບຸນຄຸນເພິ່ນເລີຍເນາະ ບໍ່ລືມເລີຍທີ່ເພິ່ນນະຊ່ວຍບ່າວລາເອັກເນາະ. ແຕ່ວ່າບ່າວລາເອັກນະບໍ່ມີຫຍັງມາຕອບແທນເພິ່ນເນາະ ຕ້ອງຂອບອົກຂອບໃຈ ຂອບຄຸນເພິ່ນຫຼາຍໆ ຂໍໃຫ້ເພິ່ນຢູ່ດີມີແຮງຄືເກົ່າເນາະ. ທາງນີ້ຈະເປັນເຮືອນຄົວຂອງບ່າວລາເອັກເນາະ ນີ້ ແລະ ຢູ່ນີ້ແມ່ນເປັນໝ່ອງນອນຂອງປູ່ເນາະ ປູ່ແມ່ນນອນຢູ່ນີ້ແຫຼະ. ທາງນີ້ເປັນຫ້ອງນອນຂອງນ້ອງສາວເນາະ ນີ້ ທາງນີ້ ນີ້ ທາງນີ້ເປັນຫ້ອງນອນຂອງນ້ອງສາວເນາະ ນີ້ ແລ້ວກະທາງນີ້ຈະເປັນເຮືອນຄົວເນາະ ວ່າຊິຊື້ອັນຜ້າກະແຕະມາອັດໄວ້ເນາະ. ນີ້ ຖ້າຝົນເຊົາ ບ່າວລາເອັກກະຊິເກັບເງິນໄປຫາຊື້ຜ້າກະແຕະ ແລ້ວກະມາຕອກໄວ້ເນາະ ນີ້ເນາະ ອັດໄວ້ ເວລາຝົນຕົກໜັກໆ ແລ້ວກະມັນຊິສາດ ນ້ຳມັນສາດເຂົ້າໃນເນາະ. ເບິ່ງ ອັນນັ້ນຕິດກັບຫົນທາງເລກ 9 ເລີຍ. ນີ້ຄືເຮືອນຊານຂອງບ່າວລາເອັກເນາະ ປະຕູກໍຍັງບໍ່ມີພີ່ນ້ອງເອີຍເນາະ. ໂອ້ຍ ເມື່ອຍ. ດຽວເຈົ້າຂອງກໍຍັງຊິດຳເນີນການເນາະ ເພາະວ່າມີພາລະຫຼາຍຢ່າງເນາະພີ່ນ້ອງເນາະ. ຢູ່ນຳກັນນະ 11 ຄົນເນາະ ກະເປັນຄົນທີ່ຫາເງິນຫາຄຳ ຊື້ເຂົ້າຊື້ນ້ຳ ກະເປັນບ່າວລາເອັກຄົນດຽວນີ້ແຫຼະເນາະ ອາໄສເຮັດຄລິບຢູທູບ ແລ້ວກະເຮັດໄຮ່ນຳແດ່ເນາະ. ເມື່ອຍກັບຊີວິດຕົວເອງ ເກີດມາຊາດນີ້ນະ ໂຄດລຳບາກເລີຍ ແຕ່ກະບໍ່ທໍ້ປານໃດເນາະ ເພາະວ່າຄົນທີ່ລຳບາກກວ່າເຮົາກໍຍັງມີເນາະ. ຕາມທີ່ບ່າວລາເອັກໄປຖ່າຍຄລິບມາ ກໍເຫັນຫຼາຍໝ່ອງຫຼາຍບ່ອນເນາະ ຄອບຄົວບາງຄົນກໍທຸກຍາກ ກໍທຸກຍາກອີ່ຫຼີ ກວ່າເຮົາກໍຍັງມີເນາະພີ່ນ້ອງ. ມາທຸກຄົນ ດຽວບ່າວລາເອັກນະຊິພາພີ່ນ້ອງທຸກຄົນນະໄປເບິ່ງຂອງກິນຍາມລະດູໜ້າຝົນນີ້ເນາະ ມີຫຍັງແດ່ ດຽວມາເບິ່ງ. ນີ້ ອັນໂຕ ນີ້ເນາະ ຜູ້ສາວເນາະ ນີ້ ຂອງກິນລະດູໜ້າຝົນເນາະ. ໂອ້ ຂອງແຊບເລີຍພີ່ນ້ອງເອີຍ ນີ້ນະ ຂອງແຊບຂອງນົວເນາະ. ເຫັດເນາະ ເຫັດບໍ່ຮູ້ຊື່ເດີພີ່ນ້ອງເອີຍ. ອັນນີ້ໜໍ່ໄມ້ພີ່ນ້ອງ ນີ້ໜໍ່ໄມ້ບົງເນາະ. ປາໂຕ ຢູ່ໃນລຸ່ມນີ້ມີແຕ່ໂຕຂາວໆເນາະນີ້ ຊິເອົາມາຕົ້ມເນາະ ຫຼືວ່າແກງກໍໄດ້ເນາະ. ນີ້ແກງໜໍ່ໄມ້ໃສ່ເຫັດ ມັນກໍໄດ້ການຄືກັນເນາະ. ໂອ້ ຝົນຕົກ ຝົນຕົກ. ສາວຕີເນາະ ຊິເຮັດແນວໃດກິນວະ? ຮະ? ແກງບໍ? ອໍ ເພິ່ນຊິແກງໜໍ່ໄມ້ເດ້ມື້ນີ້. ອໍ ເບິ່ງເນາະ ສະພາບຊົງຜົມນະ ຄືໜູພຸກນີ້ແຫຼະ. ອັນນີ້ໜູພຸກຢູ່ແຖວຄັນນາເນາະ ແຖວທົ່ງນາ. ມື້ແລງໄປການກົບບໍ່? ບໍ່. ມື້ແລງໄປການກົບກັບອ້າຍເນາະ. ມື້ແລງຊິພາຜູ້ສາວໄປການກົບພີ່ນ້ອງເນາະ. ມື້ນີ້ນະຝົນຕົກໝົດມື້ນະ. ຫວັງວ່າມື້ແລງນະ ກົບຄືຊິອອກຫຼາຍແລ້ວເນາະ ມື້ແລງນະ. ດຽວຊິພາທຸກຄົນນະໄປຫາການກົບອີກເນາະ ຖ້າຝົນຢຸດເນາະ ຝົນເຊົາ. ຖ້າຝົນບໍ່ຢຸດກະຊິລອງໄປເບິ່ງເນາະ ບາງທີມັນໄດ້ນະເນາະ. ແຕ່ວ່າເຂດນີ້ແມ່ນກົບຂຽດນີ້ບໍ່ຄ່ອຍມີຫຼາຍພີ່ນ້ອງ ອຶດເນາະແຖວນີ້ເນາະ. ເພາະວ່າຫຍັງພີ່ນ້ອງ ມັນບໍ່ຄ່ອຍມີທົ່ງນາເດ້ ແຖວນີ້ມັນຊິເປັນແບບພູສູງຕະຫຼອດເນາະ ມັນມີແຕ່ພູ ມີແຕ່ສູງໆ ກໍເລີຍບໍ່ມີກົບບໍ່ມີຂຽດນະເນາະ. ດຽວມື້ແລງກະຊິໄປການເບິ່ງເນາະ ແຕ່ວ່າຝົນຕົກຈັ່ງຊີ້ນະ ຂຽດນາກໍພໍໄດ້ກິນຢູ່ເນາະ. ດຽວເຮົາໄປລຸ້ນນຳກັນມື້ແລງເນາະ. ດຽວມື້ນີ້ນະ ຕອນທ່ຽງນີ້ເຮົາກໍຊິໄດ້ກິນແກງໜໍ່ໄມ້ກ່ອນ. ເພິ່ນບໍ່ໄດ້ຍິນເດ້ພີ່ນ້ອງເນາະ. ຂ້ອຍເອີ້ນລາວ ລາວບໍ່ໄດ້ຍິນເດ້. ດຽວຊິຖາມລາວກ່ອນ ຊິຫຍອກລາວກ່ອນ. ບັນຍາກາດຝົນນີ້ ເອົາເມຍສອງຄົນຄືຊິດີເນາະ. ເວົ້າວ່າບັນຍາກາດຝົນຕົກນີ້ ເອົາເມຍສອງຄົນຄືຊິດີເນາະ ມານອນກອດເນາະ. ໄດ້ຍິນຢູ່ບໍ່? ຫາກວນຕີນສາວຕີເນາະ. ຈັກໜ້ອຍຊິບໍ່ໄດ້ກິນແກງໜໍ່ໄມ້ແລ້ວ ຈັກໜ້ອຍນີ້ຊິໄດ້ກິນອັນມີດແທນແລ້ວຈັກໜ້ອຍ. ໂອ້ ມາອີກແລ້ວພີ່ນ້ອງເອີຍ ຝົນຊິຢຸດ ຊິຢຸດກໍມາອີກແລ້ວ. ໂອ້ ຕອນນີ້ສາວຕີກຳລັງຊິແກງໜໍ່ໄມ້ເນາະ. ນີ້ເພິ່ນກໍຜ່າໜໍ່ໄມ້ໃຫ້ມັນເປັນເສັ້ນນ້ອຍໆນະພີ່ນ້ອງ. ນີ້ ໂອ້ ໄຟກໍດັບເນາະມື້ນີ້. ເບິ່ງພີ່ນ້ອງ ໄຟດັບເບິດເລີຍເນາະ. ໂອ້ ດັບເລີຍເນາະພີ່ນ້ອງ ເພາະວ່າໄຟດັບເບິດເລີຍເນາະ ເພິ່ນປ້ອງກັນໄວ້ເນາະ ຢ້ານຝົນຕົກ ແລ້ວກະນ້ຳຖ້ວມ ຢ້ານໄຟມັນຊັອດອີ່ຫຍັງນີ້ແຫຼະພີ່ນ້ອງ. ກະດີຄືກັນເນາະ ເພິ່ນກະໄດ້ດັບໄຟໄວ້ນະ ທາງໝູ່ບ້ານດັບໝົດເລີຍຕອນນີ້ເນາະ ປະມານ 2 ຊົ່ວໂມງແລ້ວດັບເນາະ. ມາເດີພີ່ນ້ອງ ຖ້າກິນແກງໜໍ່ໄມ້ນຳຜູ້ສາວເດີເນາະ ມື້ນີ້ເນາະ ຜູ້ສາວແກງໜໍ່ໄມ້ແຊບໆສູ່ກິນເນາະ ກັບບັນຍາກາດຝົນຕົກພີ່ນ້ອງ ກິນໜໍ່ໄມ້ ກິນແກງໜໍ່ໄມ້ຮ້ອນໆເນາະ ແລ້ວກະຫົ່ມຜ້ານອນພີ່ນ້ອງ ບໍ່ຕ້ອງໄປໃສເນາະ ມີແຕ່ຫົ່ມຜ້ານອນຢ່າງດຽວເນາະ ຊີວິດນີ້. ໂອ້ ນີ້ ພ້ອມກັບເຫັດປ່ານີ້ເນາະ. ຕາມເສັ້ນ ແກງໜໍ່ໄມ້ຕາມເຊັ່ນເຄີຍພີ່ນ້ອງເນາະ. ເຄື່ອງປຸງກະຄືວ່າແຫຼະ ແຊບຄືເກົ່າ ນົວຄືເກົ່າເນາະ ຜົມຫຼົ່ນຜົມບາງຄືເກົ່າ ແມ່ນບໍ່ຜູ້ສາວ? ແປ້ງນົວສອງຖົງ. ເບິ່ງ ໄຟກະດັບເນາະ ແບັດໂທລະສັບກະເບິດ. ເອົາໂກ້ຍ ພີ່ນ້ອງເອີຍ ຕາຍຄັກເນາະ. ນີ້ ມື່ນຕຶບເລີຍຢູ່ໃນເຮືອນກະໄດ້ ເຫັນບໍ່? ໂຈ້ ມາເບິ່ງຜູ້ສາວຕຳເຂົ້າເບືອພີ່ນ້ອງ. ນີ້ ໃຜຢາກໄປການມາເດີ ໃຫ້ FC ຕຳນຳແດ່. ມາເລີຍ ມາເລີຍ. ມາຕຳຟຣີພີ່ນ້ອງ. ນີ້ ໂຈ້ ໃສ່ໜໍ່ໄມ້ ເອົາໄປຄ້າງແລ້ວບໍ່? ແມ່ນ. ໄປຄ້າງລຽບຮ້ອຍແລ້ວເນາະພີ່ນ້ອງ. ຄ້າງແຕ່ຍັງບໍ່ໄດ້ດັງໄຟ. ຍັງບໍ່ທັນໄດ້ດັງໄຟ. ໂອ້ ຕາຖີບອອກແຕ່ເຮືອນເລີຍເນາະ. ເບິ່ງໃສ່ແປ້ງນົວມັນກໍບຸກແລ້ວ. ມາ ຖ້າໃຜໄດ້ລອງນີ້ ໄດ້ກິນເທື່ອດຽວກໍຄືແບບຢາກ ບໍ່ຢາກເລີຍແຫຼະພີ່ນ້ອງເນາະ. ຢາກແຫຼະ ຢາກກັບບ້ານເລີຍ. ເຕີມນ້ຳລົງໄປ. ປາແດກກໍບໍ່ມີ ກະດູກໝູກໍບໍ່ມີ ນີ້ມີແຕ່ເຫັດເນາະ ເຄື່ອງປະສົມ. ອັນໃດເດັດ? ເບິ່ງດູ. ໝາກເຜັດ ມັນລອຍຫັ້ນແຫຼະ. ລູກໂດດ ລູກໂດດພີ່ນ້ອງ. ນີ້ເນາະ ບັນຍາກາດຝົນຕົກນີ້ພໍດີເລີຍແຫຼະເນາະ ເຂົ້າຫ້ອງນ້ຳຕະຫຼອດ. ໂຕ ພີ່ນ້ອງ ຕອນນີ້ຜ່ານໄປຈັກນາທີ? ປະມານ 10 ນາທີເນາະ. ແລ້ວກະໜໍ່ໄມ້ກະສຸກແລ້ວເນາະ ແລ້ວກະມີແຕ່ວ່າເຕີມໃບຢານາງ ເຕີມໝາກເຜັດ ເກືອ ແປ້ງນົວເນາະ. ຖ້າເກີດວ່າມີກະດູກມີຊີ້ນກະເຕີມລົງໄປພີ່ນ້ອງເນາະ. ໂອ້ ອາກາດຊິແຊບໆອີກແລ້ວ. ໂອ້ໂຫ ເບິ່ງ ສັງກະສີກໍຮົ່ວເນາະ. ຮົ່ວຂະໜາດນີ້ ໃບພັດໄປເລີຍລະ. ນີ້ ກໍຄືລະດູນີ້ກໍເປັນລະດູທີ່ດີຂອງຄົນເຮົາເນາະພີ່ນ້ອງ ເພາະວ່າລະດູນີ້ນະ ລະດູຝົນເນາະ ແລ້ວກໍອອກໄປໃສບໍ່ໄດ້ ອອກໄປເຮັດວຽກເຮັດງານບໍ່ໄດ້ເນາະ ກະນອນກິນ ນອນແລ້ວກໍກິນ ແລ້ວກໍນອນ ນອນແລ້ວກໍກິນ ກິນແລ້ວກໍນອນເນາະ. ຖືວ່າເປັນລະດູທີ່ແບບເຮັດໃຫ້ທຸກຄົນນະສະບາຍເນາະ ທັງທົ່ວໂລກເນາະ. ຖ້າເກີດວ່າຢູ່ບ້ານໃດເມືອງໃດຝົນຕົກນະ ພີ່ນ້ອງເຮັດວຽກບໍ່ໄດ້ເນາະ ສະບາຍໝົດແລ້ວແຫຼະເນາະ ເປັນເສດຖີແຫຼະເນາະ. ກິນແລ້ວກໍນອນ ນອນແລ້ວກໍກິນ ຕື່ນມາແລ້ວກິນເຂົ້າເນາະ. ຍາກເນາະຄົນເຮົາເນາະ ມີເຂົ້າແລ້ວ ກິນເຂົ້າແລ້ວກໍຕ້ອງຢາກກິນອາຫານນຳ. ຖ້າມີອາຫານກໍບໍ່ມີເຂົ້າກໍບໍ່ແຊບເນາະ ຖ້າມີເຂົ້າບໍ່ມີອາຫານກໍກິນບໍ່ແຊບຄືເກົ່າເນາະ. ຕ້ອງມີເຂົ້າແລ້ວກໍມີອາຫານເນາະ ຈັ່ງກິນແຊບນະ. ໂອ້ ບໍ່ຄືງົວເນາະ ກິນແຕ່ຫຍ້າກໍອີ່ມແລ້ວແຫຼະເນາະ ບໍ່ມີເກືອແປ້ງນົວ ບໍ່ມີຊີ້ນ ບໍ່ມີຫຍັງ ກໍກິນໄປງ່າຍໆເລີຍເນາະ. ເຈົ້າຢາກເປັນບໍ່ງົວບໍ່? ກິນສະບາຍ. ເຈົ້າເປັນຄວາຍ. ນີ້ ເຂົ້າໜຽວກໍສຸກແລ້ວເນາະ ເບິ່ງ ຮ້ອນຄັກເນາະ. ວ່າແຕ່ເຮົານະຍັງບໍ່ທັນໄດ້ກິນເຂົ້າເຊົ້າບໍ່? ຍັງບໍ່ທັນໄດ້ກິນເຂົ້າທ່ຽງເນາະ. ແມ່ນ ເປັນບ້າກິນເຂົ້າເຊົ້າ. ຍັງບໍ່ທັນໄດ້ກິນເຂົ້າທ່ຽງເລີຍພີ່ນ້ອງເອີຍ. ບໍ່ມີຫຍັງກິນເນາະ. ນີ້ພີ່ນ້ອງເນາະ ແກງໜໍ່ໄມ້ກໍສຸກເປັນທີ່ລຽບຮ້ອຍແລ້ວ. ໂອ້ ບັນຍາກາດຝົນຕົກໝົດມື້ພີ່ນ້ອງ ແລະກະແກງໜໍ່ໄມ້ຮ້ອນໆ ກັບເຂົ້າໜຽວຮ້ອນໆເນາະພີ່ນ້ອງ ມັນເຂົ້າກັນຢູ່ບໍ່ເນາະແບບນີ້ນະ? ເຂົ້າບໍ່ເຂົ້າກໍຢ່າແມ່ມັນລະພີ່ນ້ອງເອີຍ ຫິວເຂົ້າແລ້ວເນາະ ຍັງບໍ່ທັນໄດ້ກິນເຂົ້າທ່ຽງເນາະ ບໍ່ມີຫຍັງກິນພີ່ນ້ອງ. ນີ້ ໂອ້ ມາເດີ ມາເດີພີ່ນ້ອງ ຜູ້ໃດທີ່ເບິ່ງຄລິບນີ້ຢູ່ກໍມາເດີ ມາກິນເຂົ້າກິນນ້ຳນຳກັນເນາະ. ແລະຕອນນີ້ພີ່ນ້ອງ ບ່າວລາເອັກໄດ້ເບິ່ງຂ່າວເນາະ ເຫັນໃນຢູທູບ ແລະກະໃນເຟສບຸກເນາະ ຢາກໃຫ້ທຸກຄົນລະວັງແດ່ເດີ ເພາະວ່າຊ່ວງນີ້ນະຝົນຕົກໜັກເນາະພີ່ນ້ອງ ແລະກະນ້ຳກຳລັງມາເນາະ ແລະກະຜູ້ໃດທີ່ຢູ່ຕິດແຄມນ້ຳເນາະ ຫຼືວ່າຕິດລິມໂຂງອີ່ຫຍັງ ແຄມຫ້ວຍແຄມຮ່ອງອີ່ຫຍັງກະລະວັງແດ່ເດີພີ່ນ້ອງເນາະ ໃຫ້ມີສະຕິເນາະ ເພາະວ່ານ້ຳກຳລັງມາ ຝົນຕົກແຮງ ກໍຄືທາງບ້ານບ່າວໄທບ້ານນອກແມ່ນຕົກເບິດມື້ເບິດຄືນເນາະ ມື້ນີ້ກໍເບິດມື້ພີ່ນ້ອງເອີຍເນາະ. ມາ ມາພີ່ນ້ອງ ມາກິນເຂົ້າກິນນ້ຳນຳກັນເນາະ. ເຂົ້າໜຽວກໍສຸກ ແລ້ວກະແກງໜໍ່ໄມ້ກໍສຸກເປັນທີ່ລຽບຮ້ອຍແລ້ວເນາະ. ຂອງກິນກໍໄດ້ສ່ຳນີ້ແຫຼະ ຂອງກິນບັນຍາກາດລະດູໜ້າຝົນເນາະ ກໍຊິປະມານນີ້ແຫຼະເນາະ. ມາເດີ ມາເດີ ກຳລັງຕັກໃສ່ຖ້ວຍໃສ່ຈານພໍດີເລີຍແຫຼະ. ເອົາ ມາ ມາ ມາກິນເຂົ້າ ມາກິນເຂົ້າ ນັ່ງນີ້ ນັ່ງນີ້ ຢ່າ ຢ່າ ມາ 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 ມາກິນເຂົ້າເດີ. ໂອ້ ເດັກນ້ອຍນີ້ບໍ່ຢາກກິນເລີຍ ຫຼິ້ນໂທລະສັບແລ້ວກໍບໍ່ຢາກກິນຮອດເຂົ້າຮອດນ້ຳ. ມາ ມາພີ່ນ້ອງ ນີ້ ນີ້ ປາດ ເຮີ້ຍ ນີ້ ຂອງກິນບັນຍາກາດລະດູໜ້າຝົນເນາະ ນີ້ກະຊິປະມານນີ້ແຫຼະ. ມາເດີທຸກຄົນ ໃຜຢາກ ມາ ມາ ມາພີ່ນ້ອງ ກິນເຂົ້ານຳກັນເນາະ. ໃສ່ກັບເຫັດຫຍັງ? ເຫັດປາ ເອີ້ນງ່າຍໆເລີຍເນາະ. ຫາກິນເຂົ້າທ່ຽງພີ່ນ້ອງເອີຍ. ປະມານ 5 ໂມງແລ້ວນີ້ເນາະ. 5 ໂມງລະ ຄືເຂົ້າ 6 ໂມງລະ. ເບິ່ງເຫັດ ເບິ່ງວ່າ ນີ້ເຫັດ. ຫິວເຂົ້າເນາະ ບໍ່ເວົ້າຫຍັງຫຼາຍມາກມາຍ. ປາດ ກິນກໍຍັງແຍ່ງກັນເນາະ ກິນເຂົ້າເທື່ອໃດແຍ່ງກັນເທື່ອນັ້ນ. າວຖາມວ່າຄອບຄົວຢູ່ໃສແດ່ 11 ຄົນ. ນ້ອງສາວສອງຄົນໄປເຮັດວຽກເນາະ ໄປເຮັດງານຮັບຈ້າງນັ້ນແຫຼະ ຢູ່ໃນເມືອງ ໄປຫາຂາຍເຄື່ອງຢູ່ໃນຮ້ານເຂົາເຈົ້າ. ແລ້ວກະແມ່ແມ່ນຕັກກິນກ່ອນເລີຍເພິ່ນນະ ເພິ່ນບໍ່ຄ່ອຍໄດ້ອອກກ້ອງ. ແລ້ວກະລູກສາວກະຢູ່ພຸ້ນເນາະ ແລ້ວກະນ້ອງ ບໍ່ແມ່ນນ້ອງສາວ ຫຼານສາວເນາະ ກະກິນກັບລູກສາວຢູ່ທາງພຸ້ນ. ແລ້ວກະປູ່ຢູ່ພຸ້ນ ເພິ່ນຈະຕັກກິນຕຳຫຼັງເນາະ ຄືເຮົາສອງຄົນນະມັກເຮັດຄລິບ ແລ້ວກະກິນກ່ອນ ແລ້ວເພິ່ນນະຕັກເອົາເອງ ໃຜຢາກກິນກໍຄືມາຕັກເອົາເລີຍນະເນາະ. ມາເອົາມາອີກ ຄັນຊິກິນເນາະ ກໍດີໄດ້ເນາະທຸກຄົນ. ເຜັດພີ່ນ້ອງ ທັງເຜັດທັງຮ້ອນ ເຂົ້າໜຽວກໍຮ້ອນ. ໃຜວ່າເປັນຜູ້ເຮັດນີ້ນະ ມັນເຜັດຕາຍແທ້. ເອົາພີ່ນ້ອງ ຕອນນີ້ກະໄດ້ກິນເຂົ້າເປັນທີ່ຮຽບຮ້ອຍແລ້ວເນາະ ອີ່ມແລ້ວ. ອູ້ ເຜັດຫຼາຍພີ່ນ້ອງ ແລ້ວກະຝົນກະເຊົາພໍດີເລີຍເນາະ. ນີ້ຝົນເຊົາແລ້ວພີ່ນ້ອງ ເຫັນບໍ່? ເບິ່ງຊົງແລ້ວໜ້າຊິບໍ່ຕົກແລ້ວເນາະຕອນແລງ. ໂຕພີ່ນ້ອງ ນີ້ ໂອເຄພີ່ນ້ອງ ດຽວມື້ແລງບ່າວລາເອັກຊິໄປການກົບການຂຽດເນາະ ແລ້ວກະໄດ້ມາກະຊິໄປອ້ອມ ຫຼືວ່າປົ່ນສູ່ພີ່ນ້ອງ ແລ້ວກະ FC ກິນນຳກັນອີກເນາະ. ສຳລັບຄລິບນີ້ກະຂໍລາໄປກ່ອນພີ່ນ້ອງ ເຜັດອີ່ຫຼີເນາະ ບໍ່ໄຫວແລ້ວ. ຂອບໃຈຫຼາຍໆເດີ. ເອົາ ສະບາຍດີພີ່ນ້ອງ.